ສະບາຍດີທຸກຄົນເນາະ ສະບາຍດີ. ມື້ນີ້ປ້າຕອງກໍຈະພາທຸກຄົນເນາະ ປ້າຕອງ ຫຼືວ່າບ່າວດວງເດີທຸກຄົນເນາະ ກໍຈະພາທຸກຄົນເຂົ້າໄປເບິ່ງໄປຊົມເນາະ ຖ້ຳນາງຟ້າ ຫຼັງຈາກທີ່ເດີນໄຟໃສ່ໄຟໃໝ່ທຸກຄົນເນາະ. ຫຼັງຕິດຕັ້ງໄຟໃສ່ໄຟໃໝ່ກໍຈະປະມານນີ້ທຸກຄົນ. ອັນນີ້ກໍເປັນບໍລິເວນປາກຖ້ຳ. ວ່າຂ້າງຫຼັງເປັນໃດທຸກຄົນ ງາມບໍ່? ສີສັນເນາະ ຖ້ຳນາງຟ້າ ງາມຈຸດນີ້. ຖືວ່າເຂົ້າມາປາກຖ້ຳກໍມີຄວາມງາມໂລດທຸກຄົນເນາະ ໄຟແສງສີງາມຫຼາຍ ຖືວ່າກະທົບໃສ່ຫີນຍ້ອຍຫີນງອກເນາະ ຖືວ່າກໍມີຫຼາຍສີສັນໃຫ້ເບິ່ງໃຫ້ຊົມ. ໃຫ້ທຸກຄົນເຂົ້າໄປເບິ່ງນຳກັນວ່າຂ້າງໃນມັນຈະມີຫຍັງໃຫ້ເບິ່ງໃຫ້ຊົມເດ້ເນາະ. ທຸກຄົນກໍປະມານນີ້ ຖືວ່າຫຼາຍຄົນຫຼາຍທ່ານກໍຄົງຈະເຄີຍໄດ້ມາເນາະ ຖືວ່າຖ້ຳເປັນຖ້ຳນາງຟ້າ. ປ້າຕອງກໍເອົາໄຟສາຍສ່ອງມານຳ ເພາະວ່າປ້າຕອງໄດ້ມາເດີນໄຟໃນຖ້ຳນີ້ເນາະ ເພາະວ່າບາງຈຸດບາງທີ່ມັນກະມືດເນາະ ຈຳເປັນຕ້ອງໄດ້ໃຊ້ໄຟສ່ອງທຸກຄົນ. ວ່າບໍລິເວນນີ້ກໍຈະເປັນເທີມທຸກຄົນເນາະ ເປັນເທີມ ເປັນນັ້ນ ວ່າມີເທີມມີລືບຫຼາຍເນາະ ບໍລິເວນນີ້ກໍໃຊ້ໄຟເປັນແສງສີຮຸ່ງສ່ອງມາແຕ່ຂ້າງໃນ ມັນກໍຖືວ່າງາມໄປອີກຢ່າງທຸກຄົນເນາະ. ຖືວ່າຂ້າງໜ້ານີ້ກໍເປັນຈຸດໄຮໄລຂອງຖ້ຳແຫ່ງນີ້ທຸກຄົນ. ຖືວ່າຫຼາຍຄົນເນາະ ສາວໆມາເຂົາເຈົ້າກະຢາກມັກຫຼາຍເນາະ ຄືເຫັນທຸກຄົນເນາະ. ອັນນີ້ຈະຮ້ອງວ່າແນວໃດ ປະຫຼັດຂິກບໍ ປະຫຼັດຂິກຍັກບໍ ຫຼືວ່າແນວໃດ? ບາງຄົນກໍຮ້ອງອັນ ສິວະລຶງເນາະ ສິວະລຶງເນາະທຸກຄົນ ສິວະລຶງ. ຖືວ່າບໍລິເວນນີ້ກໍຈະເປັນ ຖືວ່າໄຮໄລເນາະ ຈຸດເດັ່ນຂອງ ຖືວ່າຖ້ຳນາງຟ້າແຫ່ງນີ້ທຸກຄົນ. ງາມແຕ່ເທິງຈົນຮອດລຸ່ມ ເພາະວ່າມີຫີນງອກຫີນຍ້ອຍທຸກຄົນເນາະ ຫຼາຍຢ່າງຫຼາຍອັນ ຫຼາຍຮູບຫຼາຍແນວ. ວ່າໃສ່ສີດອກໄຟເນາະ ປະສົມປະສານ ຖືວ່າມີຫຼາຍສີ ຖືວ່າງາມທຸກຄົນ ງາມຫຼາຍ. ຍັງຄ້າງເບື້ອງຂວາເນາະ ເບື້ອງຂວາທີ່ວ່າຍັງເດີນໄຟບໍ່ທັນເສັດເນາະ ຖ້າເດີນເສັດກໍຍິ່ງຈະງາມຂຶ້ນກວ່ານີ້ເນາະ ໄຟກໍຈະສະຫວ່າງ ຖືວ່າມີຫຼາຍສີສັນກວ່ານີ້ເນາະ. ຖືວ່າຈຸດໜຶ່ງອີກ ຖືວ່າເປັນຈຸດທີ່ສວຍງາມ ກໍຄືຂ້າງໜ້ານີ້ ບໍລິເວນນີ້ເນາະ ມຸມນີ້ເນາະ ມຸມນີ້ທຸກຄົນ. ແຕ່ວ່າປ້າຕອງກໍຊິໃຊ້ເປັນໄຟເຊັນເຊີເນາະ ຖືວ່າງາມຫຼາຍທຸກຄົນ ຈຸດນີ້ ມຸມນີ້ ຈະມີໃຊ້ເປັນສີເຫຼືອງທອງກັບສີຟ້າ ຈະອອກມາເປັນສີຊົມພູ ງາມແບບນີ້. ແລ້ວເບື້ອງຂ້າງຫຼັງໄປພຸ້ນກໍເປັນສີຂຽວທຸກຄົນເນາະ ຫີນກໍສີສວຍງາມ ຄ້າຍຄືແບບຫີນມໍລະກົດ ແບບມໍລະກົດເລີຍທຸກຄົນ ງາມ. ຈຸດນີ້ເນາະ ເພິ່ນວ່າຈຸດນາງຟ້າເນາະທຸກຄົນ ກໍຈິນຕະນາການເອົາເອງວ່າໝ່ອງໃດຈຸດໃດຄື ແຕ່ວ່າເຂົາເຈົ້າວ່າຈຸດນີ້ເນາະ. ແຕ່ວ່າກໍມີໄກເນາະ ໄກທີ່ເຂົາເຈົ້ານຳທ່ຽວ ປ້າຕອງກະໄດ້ຍິນເນາະ ທີ່ເຂົາເຈົ້າເລົ່າຢູ່ ແຕ່ປ້າຕອງບາງເທື່ອກໍບໍ່ທັນເບິ່ງນຳເນາະ. ຄັນຄືວ່າຈຸດນີ້ທີ່ເຫັນທາງໜ້ານີ້ເນາະ ຈະມີເໝືອນພະອຸ້ມບາດເນາະ ພະອຸ້ມບາດ ຫຼືວ່າແມ່ກວນອິນວ່າຊັ້ນ ບໍລິເວນນີ້. ຈິນຕະນາການເອົາເອງ ເບິ່ງເອົາເອງເດີທຸກຄົນ ຢູ່ໝ່ອງໃດຈຸດໃດ. ປ້າຕອງກະຈິນຕະນາການບໍ່ອອກເນາະ. ແຕ່ວ່າຖ້ຳນີ້ຄວາມຍາວກະປະມານວ່າ 150 ເນາະ 150 ແມັດປະມານນີ້. ກະຖືວ່າຂ້າງໜ້າເນາະ ອອກໄປຂ້າງໜ້ານີ້ກະຖືວ່າທະລຸເນາະ ມັນຈະມີຊ່ວງໂປ່ງ ແລ້ວກະສ່ວນໜຶ່ງກະເປັນຫີນແບບວ່າໃກ້ຕິດກັນຫັ້ນແຫຼະ ມີທາງອອກ ທາງຖ້ຳນີ້ເນາະ ມີອອກ ມີທາງອອກທາງນີ້ທຸກຄົນ ມີທາງອອກໄປນີ້ເນາະ ທະລຸອອກໄປ ແລ້ວກໍເດີນລ້ຽວໄປຕີນເຂົາ ກໍໄປອອກປາກຖ້ຳພຸ້ນຄືເກົ່າ. ຂອບໃຈທຸກທ່ານທຸກຄົນເດີທີ່ເຂົ້າມາຮັບເບິ່ງຮັບຊົມແຫຼ່ງທ່ອງທ່ຽວທີ່ ສປປ ລາວ ທຸກຄົນເນາະ ຖ້ຳນາງຟ້າ ສະພານສີຟ້າ ກໍປະມານນີ້ລະເດີທຸກຄົນ. ທ່ານໃດທີ່ໄດ້ມາແລ້ວກະບອກໄດ້ເນາະທຸກຄົນ ວ່າມັນຄືເກົ່າບໍ່ ຫຼືວ່າຕ່າງເກົ່າ. ແຕ່ວ່າກະ ປ້າຕອງກະຫາເນາະ ເດີນໄຟເສັດກະໄດ້ 2-3 ວັນນີ້ເອງ.